ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ພະຄຳຂອງພະເຈົ້າໄດ້ກ່າວໄວ້ວ່າ, ພະເຈົ້າອົງນີ້ເປັນທີ່ເພິ່ງອັນເຂັ້ມແຂງ, ຊົງຈັດຕຽມທາງອັນປອດໄພໃຫ້ຂ້ານ້ອຍໄດ້. ພະທຳ 2 ຊາມູເອນ ບົດທີ 22 ຂໍ້ທີ 33. ສຸກສະບາຍດີພໍ່ແມ່ພີ່ນ້ອງ ທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຍິນດີຕ້ອນຮັບທ່ານຜູ້ຟັງເຂົ້າສູ່ລາຍການຂອງພວກເຮົາ. ເຊິ່ງລາຍການຂອງພວກເຮົາເປັນລາຍການທີ່ມີຈຸດປະສົງເປົ້າໝາຍໃຫ້ກັບພີ່ນ້ອງປະຊາຊົນລາວທຸກໆທ່ານ ໄດ້ຮັບພະພອນ, ໄດ້ຮັບແງ່ຄິດ, ໄດ້ຮັບກຳລັງ ແລະ ໄດ້ຮຽນຮູ້ສິ່ງໃໝ່ໆ. ທ່ານຜູ້ຟັງທີ່ເຄົາລົບ, ທີ່ຜ່ານມາລາຍການຂອງພວກເຮົານັ້ນໄດ້ນຳສະເໜີໃຫ້ກັບທ່ານຜູ້ຟັງໃນຫຼາຍໆຫົວຂໍ້, ຫຼາຍໆພາກສ່ວນ ແລະ ລາຍການຂອງພວກເຮົາໄດ້ອອກອາກາດທຸກໆມື້, ທ່ານຜູ້ຟັງ, ຜ່ານທາງວິທະຍຸຊອດເວບ, ທ່ານຜູ້ຟັງ, ຕອນເຊົ້າ ແລະ ຕອນແລງ. ຕອນເຊົ້າກໍຄື 6 ໂມງ 30 ເຖິງ 7 ໂມງ ແລ້ວກໍຕອນແລງ 18 ໂມງ 30 ເຖິງ 19 ໂມງ. ໃນຊ່ວງຕອນເຊົ້າຢູ່ໃນຄື້ນຊອດເວບ 9795 ທ່ານຜູ້ຟັງ, ແລ້ວກໍສ່ວນຕອນແລງກໍຄືຢູ່ໃນຄື້ນຊອດເວບ 12095. ນັ້ນກໍຄືຄື້ນຂອງລາຍການຂອງພວກເຮົາຜ່ານທາງວິທະຍຸ, ທ່ານຜູ້ຟັງ. ບໍ່ພຽງແຕ່ເທົ່ານັ້ນ, ລາຍການຂອງພວກເຮົາຍັງໄດ້ນຳສະເໜີຜ່ານທາງອິນເຕີເນັດ, ກໍຄືຜ່ານທາງຢູທູບ ແລ້ວກໍຜ່ານທາງເຟສບຸກ, ທ່ານຜູ້ຟັງ. ພຽງແຕ່ທ່ານຜູ້ຟັງພິມພາສາອັງກິດເຂົ້າໄປຄຳວ່າ FEBC ລາວ, ທ່ານຜູ້ຟັງກໍຈະເຫັນລາຍການຂອງພວກເຮົາເປັນຫົວຂໍ້ ເປັນຫົວຂໍ້, ເປັນພາກສ່ວນ ເປັນພາກສ່ວນ. ທ່ານຜູ້ຟັງສາມາດຟັງສົດ ແລ້ວກໍຟັງຍ້ອນຫຼັງໄດ້. ເຊື່ອວ່າຈະໃຫ້ແງ່ຄິດທີ່ດີສຳລັບທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ໃນມື້ທີ່ຜ່ານມາ ພວກເຮົາໄດ້ຮັບພະພອນນຳກັນແລ້ວໃນຫົວຂໍ້ທີ່ບອກວ່າ ຊີວິດທີ່ຢັ່ງຮາກລົງເລິກ ແລະ ເກີດຜົນ. ເຊື່ອວ່າຈະເປັນພະພອນໃຫ້ກັບທ່ານຜູ້ຟັງໄດ້ຮຽນຮູ້ນຳກັນ. ສຳລັບມື້ນີ້ ຂ້າພະເຈົ້າຈະນຳທ່ານຜູ້ຟັງມາຮັບພະພອນໃນຫົວຂໍ້ໃໝ່, ເຊິ່ງເປັນຫົວຂໍ້ທີ່ບອກວ່າ ເຂົ້າໃກ້ພະເຈົ້າ. ຊີວິດທີ່ເຂົ້າໃກ້ພະເຈົ້າເປັນຊີວິດທີ່ແນວໃດ, ທ່ານຜູ້ຟັງ? ຊີວິດທີ່ເຂົ້າໃກ້ພະເຈົ້າຈະເປັນຊີວິດທີ່ມີຄວາມສຸກ, ມີຄວາມປີຕິຍິນດີ. ຊີວິດທີ່ເຂົ້າໃກ້ພະເຈົ້າເປັນຊີວິດທີ່ໄດ້ຮັບການອວຍພະພອນ. ຊີວິດທີ່ເຂົ້າໃກ້ພະເຈົ້ານັ້ນເປັນຊີວິດທີ່ພະອົງຊົງພໍໃຈ. ທ່ານຜູ້ຟັງທີ່ເຄົາລົບ, ເມື່ອຊີວິດຂອງພວກເຮົາເຂົ້າໃກ້ພະເຈົ້າ, ຊີວິດຂອງພວກເຮົາກໍຈະໄດ້ຮັບສະຫງ່າລາສີຈາກພະເຈົ້າ. ຊີວິດຂອງໃຜກໍແລ້ວແຕ່ທີ່ເຂົ້າໃກ້ພະເຈົ້າ ກໍຈະເປັນຊີວິດທີ່ມີພະລັງ, ເປັນຊີວິດທີ່ມີໄຊຊະນະ, ເປັນຊີວິດທີ່ບໍ່ໄດ້ພ່າຍແພ້ໃຫ້ກັບການທົດລອງ, ການລໍ້ລວງ, ເປັນຊີວິດທີ່ບໍ່ໄດ້ພ່າຍແພ້ໃຫ້ກັບຄວາມຜິດບາບ. ທ່ານຜູ້ຟັງທີ່ເຄົາລົບ, ມີຢູ່ສາມສິ່ງທີ່ດຶງຄົນເຮົາໃຫ້ອອກຫ່າງຈາກພະເຈົ້າ, ທ່ານຜູ້ຟັງ. ສາມສິ່ງນີ້ຈະດຶງມະນຸດເຮົາຫ່າງອອກຈາກພະເຈົ້າ, ຫ່າງອອກຈາກການໃກ້ຊິດກັບພະເຈົ້າ ກໍຄືວ່າກິເລດຕັນຫານັ້ນເອງ. ກິເລດຕັນຫາກໍຄືຄວາມຕ້ອງການ, ຄວາມຢາກຂອງຄົນເຮົາ, ທ່ານຜູ້ຟັງ. ກິເລດຕັນຫານັ້ນຈະນຳຄົນເຮົາໃຫ້ຫ່າງອອກຈາກພະເຈົ້າ. ຫາກຄົນເຮົາເຊື່ອຟັງກິເລດຕັນຫາ ຫຼືວ່າເຮັດຕາມຄວາມຕ້ອງການຂອງກິເລດຕັນຫາ, ຊີວິດກໍຈະພົບກັບຄວາມບາບ, ຄົນນັ້ນກໍຈະເຮັດຄວາມຜິດບາບ. ຫາກຄົນເຮົາເຊື່ອຟັງກິເລດຕັນຫາ, ກິເລດຕັນຫານັ້ນກໍຈະມາປິດຫູປິດຕາ, ເຊິ່ງບໍ່ສາມາດໄຈ້ແຍກສິ່ງທີ່ຖືກຕ້ອງ, ສິ່ງທີ່ບໍລິສຸດ. ແລ້ວກໍຄົນທີ່ເຊື່ອຟັງກິເລດຕັນຫານັ້ນ ກໍຈະເຮັດສິ່ງທີ່ຜິດສິນລະທຳໄດ້ງ່າຍ, ທ່ານຜູ້ຟັງ. ບໍ່ວ່າຈະເປັນການຂີ້ຕົວະ, ການຫຼອກລວງ, ເລື່ອງເພດຕ່າງໆ, ການຫຼິ້ນຊູ້ ຫຼືວ່າການທຳຮ້າຍຮ່າງກາຍຄົນອື່ນ, ການຂ້າຄົນ, ສິ່ງຕ່າງໆເຫຼົ່ານັ້ນເປັນກິເລດຕັນຫາ ມາຈາກຄວາມຢາກໄດ້ນັ້ນເອງ. ສິ່ງທີສອງທີ່ດຶງຄົນເຮົາຫ່າງອອກຈາກພະເຈົ້າກໍຄືວ່າ ການລໍ້ລວງຝ່າຍໂລກນີ້, ທ່ານຜູ້ຟັງ. ໃນໂລກນີ້ມີການລໍ້ລວງ, ໂດຍສະເພາະເລື່ອງກຽດຕິຍົດ, ຊື່ສຽງ, ຄຳຍ້ອງຍໍຊົມເຊີຍຕ່າງໆ, ເຊິ່ງມັນເປັນສິ່ງທີ່ຢູ່ຝ່າຍໂລກນີ້. ຝ່າຍໂລກນີ້ກໍຄືວ່າ ຄົນເຮົາມັກຄວາມສະດວກສະບາຍ, ມັກການຫຼິ້ນກິນຟຸມເຟືອຍ, ແສງສີ ຫຼືວ່າກຽດຕິຍົດຊື່ສຽງຕ່າງໆທີ່ມາຈາກຝ່າຍໂລກນີ້ ດຶງຄົນເຮົາຫ່າງອອກຈາກພະເຈົ້າ. ຫາກພວກເຮົາມົວເມົາແຕ່ການຫຼໍ່ລວງໃນໂລກນີ້, ຄົນນັ້ນກໍຈະມີຊີວິດທີ່ຫ່າງອອກຈາກພະເຈົ້າ, ກໍຄືວ່າບໍ່ໄດ້ສົນໃຈເລື່ອງຂອງພະເຈົ້າ, ບໍ່ໄດ້ສົນໃຈທີ່ຈະເຊື່ອຟັງພະເຈົ້າ, ແຕ່ສົນໃຈວ່າໂລກໄປແນວໃດ, ໂລກມີຄວາມພັດທະນາການແນວໃດ, ໂລກນີ້, ສັງຄົມນີ້ມີຄວາມທັນສະໄໝແນວໃດ, ຄົນເຮົາກໍມ່ວນກັບສັງຄົມ, ກັບໂລກນີ້ຕະຫຼອດ, ທ່ານຜູ້ຟັງ. ແລ້ວກໍສິ່ງທີສາມທີ່ດຶງຄົນເຮົາໃຫ້ຫ່າງອອກຈາກພະເຈົ້າ ນັ້ນກໍຄື ມານຊາຕານ, ທ່ານຜູ້ຟັງ. ມານຊາຕານນັ້ນເປັນເຈົ້າແຫ່ງຄວາມມືດ, ເປັນເຈົ້າແຫ່ງຄວາມຫຼໍ່ລວງ, ແຫ່ງຄວາມບາບ. ມານຊາຕານມັນກໍມີລູກນ້ອງຂອງມັນ, ກໍມີສະໝຸນຂອງມັນ, ກໍຄືວິນຍານຊົ່ວຮ້າຍຕ່າງໆ. ມັນມາຫຼໍ່ລວງມະນຸດໂດຍການທົດລອງ, ໂດຍການຫຼອກລວງຕ່າງໆ, ເອົາສິ່ງມາຫຼໍ່ຕາຫຼໍ່ໃຈມະນຸດເຮົາ, ແລ້ວກໍໃສ່ຮ້າຍປ້າຍສີ. ມານຊາຕານນັ້ນມັນຈະເຮັດໃຫ້ພວກເຮົານັ້ນສົງໄສໃນພະເຈົ້າ, ແລ້ວກໍມານຊາຕານນັ້ນມັນຈະຫຼໍ່ລວງໃຫ້ຄົນເຮົານັ້ນເຮັດຄວາມຜິດບາບ. ມານຊາຕານນັ້ນຈະດຶງພວກເຮົາໄປເຮັດໃນສິ່ງທີ່ຊົ່ວຮ້າຍ. ດັ່ງນັ້ນທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາຈະຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ເຂົ້າໃກ້ພະເຈົ້າ, ທ່ານຜູ້ຟັງ. ຊີວິດຂອງຄົນເຮົາຈະເຂົ້າໃກ້ພະເຈົ້າໄດ້ແນວໃດ? ພະຄຳຂອງພະເຈົ້າທີ່ພວກເຮົາຈະມາຮັບພະພອນນຳກັນ ກໍຄືຢູ່ໃນພະທຳຢາໂກໂບບົດທີ 4 ຂໍ້ທີ 8 ເຊິ່ງໄດ້ກ່າວໄວ້ວ່າ, ເຈົ້າທັງຫຼາຍຈົ່ງເຂົ້າໃກ້ພະເຈົ້າ ແລະ ພະອົງຈະສະເດັດມາໃກ້ພວກເຈົ້າ. ຄົນບາບທັງຫຼາຍເອີຍ, ຈົ່ງຊຳລະມືໃຫ້ສະອາດ, ແລະ ຄົນສອງໃຈເອີຍ, ຈົ່ງຊຳລະໃຈຂອງຕົນໃຫ້ບໍລິສຸດ. ທ່ານຜູ້ຟັງທີ່ເຄົາລົບ, ນີ້ກໍຄືພະຄຳຂອງພະເຈົ້າທີ່ໄດ້ບັນທຶກໄວ້, ເຊິ່ງຜູ້ຂຽນກໍຄືຢາໂກໂບ. ຢາໂກໂບນັ້ນເປັນນ້ອງຊາຍຂອງອົງພະເຢຊູເຈົ້າ. ຢາໂກໂບກໍມາເຊື່ອວາງໃຈໃນພະເຢຊູເຈົ້າ. ຕອນນີ້ຢາໂກໂບກຳລັງຂຽນຈົດໝາຍໜູນໃຈບັນດາຜູ້ເຊື່ອ ທັງຄົນຢິວ, ທ່ານຜູ້ຟັງ, ໂດຍສະເພາະຄົນຢິວທີ່ມາເຊື່ອວາງໃຈໃນພະເຢຊູເຈົ້າ ໃຫ້ມີຊີວິດທີ່ເຂົ້າໃກ້ພະເຈົ້າ, ທ່ານຜູ້ຟັງ. ພະເຈົ້າພະອົງຊົງປາດຖະໜາຢາກມີຄວາມສຳພັນທີ່ດີກັບຄົນເຮົາ. ການທີ່ຊີວິດຂອງຄົນເຮົານັ້ນໄດ້ຢູ່ໃກ້ກັບພະເຈົ້ານັ້ນ ກໍເປັນການສ້າງຄວາມສຳພັນທີ່ແໜ້ນແຟ້ນ, ເປັນສິ່ງທີ່ອົບອຸ່ນ. ເມື່ອຊີວິດຂອງພວກເຮົາເຂົ້າໃກ້ພະເຈົ້າ, ຊີວິດຂອງພວກເຮົາກໍໄດ້ຮັບຄວາມປອດໄພ. ເມື່ອຊີວິດຂອງພວກເຮົາໄດ້ເຂົ້າໃກ້ພະເຈົ້າ, ຊີວິດຂອງພວກເຮົານັ້ນກໍຈະເຕັມອີ່ມດ້ວຍສັນຕິສຸກ, ດ້ວຍຄວາມປີຕິຍິນດີ. ຊີວິດຂອງພວກເຮົາກໍໄດ້ຮັບການປົກປັກຮັກສາໃຫ້ປອດໄພຈາກສິ່ງຊົ່ວຮ້າຍຕ່າງໆ. ຊີວິດຂອງພວກເຮົານັ້ນກໍເປັນຊີວິດທີ່ພະເຈົ້າຊົງໃຫ້ມີສະຫງ່າລາສີ, ໃຫ້ມີກຽດ, ທ່ານຜູ້ຟັງ. ດັ່ງນັ້ນ, ຊີວິດຂອງພວກເຮົາຢາກມີຄວາມສຳພັນທີ່ແໜ້ນແຟ້ນ, ຢ່າງໃກ້ຊິດສະໜິດສະໜົມກັບພະເຈົ້ານັ້ນ ກໍຂຶ້ນກັບໂຕຂອງພວກເຮົາເອງ, ທ່ານຜູ້ຟັງ. ເພາະວ່າຫຍັງ? ເພາະວ່າພະເຈົ້າຊົງລໍຖ້າພວກເຮົາ, ເປີດໂອກາດໃຫ້ກັບພວກເຮົາຢູ່ສະເໝີ ທີ່ຈະເຂົ້າໃກ້ພະອົງທຸກວັນເວລາ. ແຕ່ວ່າຄົນເຮົາເອງ, ແຕ່ວ່າໂຕຂອງພວກເຮົາເອງ, ຈິດໃຈຂອງພວກເຮົາເອງທີ່ຫ່າງອອກຈາກພະເຈົ້າ, ໂດຍພວກເຮົາໄດ້ປິ່ນຫຼັງໃຫ້ກັບພະເຈົ້າ, ພວກເຮົາບໍ່ໄດ້ຟັງສຽງພະເຈົ້າ, ພວກເຮົາໄປເຮັດແຕ່ສິ່ງທີ່ບໍ່ຖືກຕ້ອງ, ເຮັດແຕ່ຄວາມຜິດບາບຕາມກິເລດຕັນຫາຕ່າງໆ. ດັ່ງນັ້ນຈຶ່ງເຮັດໃຫ້ຊີວິດຂອງພວກເຮົານັ້ນຫ່າງໄກຈາກພະເຈົ້າ. ດັ່ງນັ້ນທ່ານຜູ້ຟັງທີ່ເຄົາລົບ, ພວກເຮົາຢາກມີຊີວິດທີ່ເຂົ້າໃກ້ຊິດກັບພະເຈົ້ານັ້ນ, ພວກເຮົາຈະມີວິທີທາງແນວໃດ? ຂໍ້ທຳອິດກໍຄືວ່າ ພວກເຮົາຕ້ອງບໍລິສຸດ, ທ່ານຜູ້ຟັງ. ຊີວິດຂອງພວກເຮົານັ້ນຕ້ອງບໍລິສຸດ, ກໍຄືວ່າຕ້ອງຊຳລະໃຈຂອງພວກເຮົາໃຫ້ບໍລິສຸດ. ດັ່ງພະຄຳຢາໂກໂບບົດທີ 4 ຂໍ້ທີ 8 ໄດ້ກ່າວໄວ້ວ່າ, ເຈົ້າທັງຫຼາຍຈົ່ງເຂົ້າໃກ້ພະເຈົ້າ ແລະ ພະອົງຈະສະເດັດເຂົ້າມາໃກ້ພວກເຈົ້າ. ຄົນບາບທັງຫຼາຍເອີຍ, ຈົ່ງຊຳລະມືໃຫ້ສະອາດ. ຄົນສອງໃຈເອີຍ, ຈົ່ງຊຳລະໃຈຂອງຕົນໃຫ້ບໍລິສຸດ. ແມ່ນແລ້ວທ່ານຜູ້ຟັງ, ພວກເຮົາຕ້ອງຊຳລະໃຈຂອງພວກເຮົາໃຫ້ບໍລິສຸດກ່ອນ. ຊີວິດຂອງຄົນເຮົານັ້ນມີຄວາມອ່ອນແອ. ຊີວິດຂອງພວກເຮົານັ້ນພົບການທົດລອງ, ພົບການຫຼໍ່ລວງຈາກທາງຂອງໂລກນີ້, ຈາກວິທີການຂອງໂລກນີ້. ຊີວິດຂອງພວກເຮົານັ້ນຖືກຫຼໍ່ລວງ, ຖືກຍົວະຍວນຈາກກິເລດຕັນຫາ, ຈາກສິ່ງຫຼໍ່ລວງໃນໂລກນີ້ ແລ້ວກໍຈາກຜີມານຊາຕານ, ທ່ານຜູ້ຟັງ. ດັ່ງນັ້ນ, ຊີວິດຂອງພວກເຮົາຕ້ອງເຂົ້າໃກ້ພະເຈົ້າ. ເມື່ອພວກເຮົາມີຄວາມອ່ອນແອ, ເມື່ອພວກເຮົາເຮັດສິ່ງທີ່ຜິດພາດໄປ, ພວກເຮົາກໍຕ້ອງຮີບເຂົ້າມາຫາພະເຈົ້າ ໂດຍການສາລະພາບບາບກັບພະເຈົ້າ, ກໍຄືວ່າຖິ້ມໃຈເກົ່າເອົາໃຈໃໝ່, ຂໍການຍົກໂທດ, ຂໍການອະໄພຈາກພະເຈົ້າ. ພວກເຮົາຈະເຫັນປະຫວັດສາດຂອງອິດສະຣາເອນ, ເຊິ່ງພະຄຣິສຕະທຳຄຳພີໄດ້ບັນທຶກໄວ້. ກະສັດດາວິດເປັນກະສັດທີ່ຮັກພະເຈົ້າ, ເປັນກະສັດທີ່ຍິ່ງໃຫຍ່ ແລະ ມີກຽດ. ແຕ່ວ່າເມື່ອເຖິງເວລາໜຶ່ງ, ກະສັດດາວິດກໍມີຄວາມອ່ອນແອໃນເລື່ອງການຖືກທົດລອງເລື່ອງເພດ. ເມື່ອກະສັດດາວິດເຮັດຕາມກິເລດຕັນຫາຂອງຕົນເອງ, ໃນທີ່ສຸດກະສັດດາວິດກໍລົ້ມລົງໃນຄວາມບາບ, ເພາະວ່າໄປເຮັດສິ່ງທີ່ຜິດປະເວນີ, ກໍຄືຜິດຜົວຜິດເມຍຄົນອື່ນ. ແຕ່ວ່າກະສັດດາວິດກໍຮູ້ໃນຄວາມຜິດຂອງຕົນເອງ ແລ້ວກໍຂໍການຍົກໂທດຈາກພະເຈົ້າ, ເພິ່ນກໍບໍ່ເຮັດອີກຕໍ່ໄປ, ທ່ານຜູ້ຟັງ. ເມື່ອຊີວິດຂອງເພິ່ນ, ເພິ່ນຍອມຮັບວ່າຈິດໃຈຂອງເພິ່ນນັ້ນບໍ່ໄດ້ສັດຊື່ຕໍ່ພະເຈົ້າ, ເພິ່ນກໍຂໍການຊຳລະຈາກພະເຈົ້າ, ທ່ານຜູ້ຟັງ, ພະເຈົ້າກໍຊົງຍົກໂທດໃຫ້ກັບເພິ່ນ. ຊີວິດທີ່ເຂົ້າໃກ້ພະເຈົ້ານັ້ນຕ້ອງເປັນຊີວິດທີ່ບໍລິສຸດ, ກໍຄື ໜຶ່ງ ໃຈຕ້ອງບໍລິສຸດ, ສອງ ຕ້ອງຊຳລະຕົວໃຫ້ບໍລິສຸດ, ທ່ານຜູ້ຟັງ. ເຊິ່ງໃນພະຄຣິສຕະທຳຄຳພີ ໃນກົດບັນຍັດຂອງພະເຈົ້າ, ພະອົງຊົງໃຫ້ປະຊາກອນຂອງພະອົງນັ້ນຊຳລະຕົວໃຫ້ບໍລິສຸດ, ກໍຄືວ່າ ກ່ອນທີ່ຈະເຂົ້າໃກ້ພະເຈົ້ານັ້ນ ຕ້ອງຊຳລະຕົວເອງ, ອາບນ້ຳ ແລ້ວກໍປ່ຽນເຄື່ອງນຸ່ງໃໝ່ ເພື່ອຈະບໍ່ມີມົນທິນ, ທ່ານຜູ້ຟັງ. ການຊຳລະຕົວໃຫ້ບໍລິສຸດໃນພະຄຳພີເດີມນັ້ນ ເປັນພາບປຽບທຽບ, ເປັນພາບຕົວຢ່າງທີ່ເລັງເຖິງຊີວິດທີ່ໄດ້ຮັບການຊຳລະໃຫ້ບໍລິສຸດ, ທ່ານຜູ້ຟັງ. ຊີວິດຂອງພວກເຮົານັ້ນ ພວກເຮົາເປັນຄົນບາບ. ຊີວິດຂອງພວກເຮົາຢາກເປັນຄົນທີ່ບໍ່ມີມົນທິນ, ພວກເຮົາກໍຕ້ອງເຊື່ອວາງໃຈໃນອົງພະເຢຊູເຈົ້າ, ຍອມເຊື່ອວ່າພະເຢຊູເຈົ້າຕາຍແທນພວກເຮົາຢູ່ເທິງໄມ້ກາງແຂນ. ຊີວິດຂອງພວກເຮົາໄດ້ຮັບການຊຳລະລ້າງໃຫ້ບໍລິສຸດໂດຍເລືອດຂອງອົງພະເຢຊູເຈົ້າທີ່ໄຫຼອອກຢູ່ເທິງໄມ້ກາງແຂນນັ້ນ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ພວກເຮົາຕ້ອງຊຳລະຕົວໃຫ້ບໍລິສຸດ, ໝາຍເຖິງພວກເຮົາບໍ່ຕ້ອງໄປຫຍຸ້ງກ່ຽວກັບສິ່ງທີ່ບໍ່ດີ ໃນສັງຄົມທີ່ບໍ່ດີ, ໃນວັດທະນະທຳ, ໃນໝູ່ເພື່ອນທີ່ບໍ່ດີ, ພວກເຮົາຕ້ອງຫ່າງອອກມາຈາກສິ່ງເຫຼົ່ານັ້ນ. ແລ້ວກໍຊີວິດຂອງພວກເຮົາທີ່ຈະເຂົ້າໃກ້ພະເຈົ້າຕ້ອງເປັນຊີວິດທີ່ບໍລິສຸດ, ກໍຄືວ່າຕ້ອງຊຳລະມືໃຫ້ສະອາດ, ທ່ານຜູ້ຟັງ. ໃນພະທຳຢາໂກໂບ ບົດທີ 4 ຂໍ້ທີ 8 ກໍໄດ້ບອກວ່າ ຈົ່ງຊຳລະມືໃຫ້ສະອາດ, ໝາຍເຖິງມືພວກເຮົາເລັງເຖິງການກະທຳ ຫຼືວ່າການປະພຶດຂອງພວກເຮົາ, ທ່ານຜູ້ຟັງ. ພວກເຮົາຈະເຮັດຫຍັງກໍຕາມ, ພວກເຮົາກໍຕ້ອງຮູ້ວ່າສິ່ງເຫຼົ່ານັ້ນເປັນສິ່ງທີ່ຖືກ ຫຼື ສິ່ງທີ່ຜິດ. ຖ້າສິ່ງທີ່ຜິດ ພວກເຮົາບໍ່ຕ້ອງເຮັດ, ຖ້າສິ່ງທີ່ຖືກຕ້ອງ ພວກເຮົາກໍຕ້ອງເຮັດ, ເພາະວ່າພວກເຮົາຕ້ອງມີໃຈຊື່ກົງຕໍ່ກັບພະເຈົ້າ, ການກະທຳຂອງພວກເຮົາກໍຕ້ອງສັດຊື່ຕໍ່ພະເຈົ້າ. ການກະທຳກໍຕ້ອງສະອາດດ້ວຍ, ທ່ານຜູ້ຟັງ. ການກະທຳຂອງພວກເຮົານັ້ນກໍຕ້ອງເປັນການກະທຳທີ່ຖືກຕ້ອງ, ບໍ່ຕ້ອງເຮັດສິ່ງທີ່ຜິດສິນລະທຳ, ບໍ່ຕ້ອງເຮັດຄວາມຜິດບາບ, ທ່ານຜູ້ຟັງ. ຄວາມຜິດບາບທີ່ພວກເຮົາກະທຳນັ້ນມີຫຼາຍຢ່າງ, ບໍ່ວ່າຈະເປັນການສໍ້ໂກງ, ບໍ່ວ່າຈະເປັນການຂີ້ລັກ, ບໍ່ວ່າຈະເປັນເລື່ອງຄວາມບໍ່ສັດຊື່, ບໍ່ວ່າຈະເປັນການໃສ່ຮ້າຍປ້າຍສີ, ບໍ່ວ່າຈະເປັນການທຳຮ້າຍຄົນອື່ນ. ເມື່ອຊີວິດຂອງພວກເຮົາເຮັດບາບແລ້ວ, ພວກເຮົາກໍຕ້ອງສາລະພາບກັບພະເຈົ້າ ແລ້ວກໍຖິ້ມໃຈເກົ່າເອົາໃຈໃໝ່, ບໍ່ຕ້ອງເຮັດອີກ, ທ່ານຜູ້ຟັງ. ນັ້ນກໍຄືການຊຳລະຊີວິດໃຫ້ບໍລິສຸດ. ພວກເຮົາຈະເຫັນວ່າມີຫຼາຍຄົນທີ່ມີຄວາມອ່ອນແອ, ເຮັດຜິດບາບແລ້ວ, ຮູ້ສຶກຜິດແລ້ວ, ຈິດໃຈຟ້ອງແລ້ວ, ແຕ່ວ່າກໍຍັງໄປເຮັດອີກຄືເກົ່າ. ນັ້ນກໍຄືຊີວິດທີ່ພ່າຍແພ້ໃຫ້ກັບຄວາມຜິດບາບ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ໃຫ້ພວກເຮົາທີ່ຈະຖິ້ມໃຈເກົ່າເອົາໃຈໃໝ່ແທ້ໆ, ບໍ່ຕ້ອງເຮັດສິ່ງທີ່ຜິດບາບ, ບໍ່ຕ້ອງເຮັດສິ່ງທີ່ບໍ່ຖືກຕ້ອງ, ເຊິ່ງບໍ່ແມ່ນຈຸດປະສົງຂອງພະເຈົ້າ, ເປັນສິ່ງທີ່ຂັດກັບຫຼັກຄຳສອນຂອງພະເຈົ້າ, ພະຄຳຂອງພະເຈົ້າ, ທ່ານຜູ້ຟັງ. ໃຫ້ພວກເຮົາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈຶ່ງມາຮັບຟັງນຳກັນອີກ. ຊີວິດທີ່ເຂົ້າໃກ້ພະເຈົ້ານັ້ນ ຕ້ອງມີວິທີການແນວໃດ? ຊີວິດວຸ່ນວາຍສັບສົນ, ຄວາມທຸກ ແລະ ຄວາມມືດມົນ ປະປົນໃນຊີວິດເຮົາ ແລະ ມີຫຼາຍຄັ້ງ ບັນຫາເຂົ້າມາທັບຖົມ ເສັ້ນທາງຂອງເຮົາມືດມົນ ບໍ່ມີທີ່ຈະເດີນໄປ. ເປັນຢ່າງນີ້ມານານ ແລະ ບໍ່ຮູ້ວ່າດ້ວຍເຫດໃດ ບໍ່ມີໃຜມາສົນໃຈໃນຊີວິດເຮົາ. ພະເຈົ້າບໍ່ໄດ້ຫູຕຶງ, ພະເຈົ້າບໍ່ໄດ້ອ່ອນແອ. ຄວາມຈິງທີ່ແທ້ ມັນເປັນເພາະບາບຂອງເຮົາ, ຄວາມບາບໃຫ້ເຮົາເຫີນຫ່າງຈາກທາງຂອງພະອົງ. ສະນັ້ນເຮົາຕ້ອງກັບໃຈ ພະເຈົ້າຈະໃຫ້ອະໄພ ແລະ ໃຫ້ເຮົາມີຊີວິດໃໝ່. ໃນຊີວິດ ພະເຈົ້າຈະຊົງອວຍພອນ ເປັນຄວາມສຸກທີ່ຖາວອນ ແລະ ມີຊີວິດນິລັນ. ເປັນຢ່າງນີ້ມານານ ແລະ ບໍ່ຮູ້ວ່າດ້ວຍເຫດໃດ ບໍ່ມີໃຜມາສົນໃຈໃນຊີວິດເຮົາ. ພະເຈົ້າບໍ່ໄດ້ຫູຕຶງ ພະເຈົ້າບໍ່ໄດ້ອ່ອນແອ. ຄວາມຈິງທີ່ແທ້ ມັນເປັນເພາະບາບຂອງເຮົາ ຄວາມບາບໃຫ້ເຮົາເຫີນຫ່າງຈາກທາງຂອງພະອົງ. ເຫດສະນັ້ນເຮົາຕ້ອງກັບໃຈ ພະເຈົ້າຈະໃຫ້ອະໄພ ແລະ ໃຫ້ເຮົາມີຊີວິດໃໝ່. ໃນຊີວິດ ພະເຈົ້າຈະຊົງອວຍພອນ ເປັນຄວາມສຸກທີ່ຖາວອນ ແລະ ມີຊີວິດນິລັນ. ເປັນຢ່າງນີ້ມານານ ແລະ ບໍ່ຮູ້ວ່າດ້ວຍເຫດໃດ ບໍ່ມີໃຜມາສົນໃຈໃນຊີວິດເຮົາ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ຊີວິດທີ່ເຂົ້າໃກ້ພະເຈົ້າ. ດັ່ງທີ່ພວກເຮົາໄດ້ຮັບຟັງກັນແລ້ວໃນຊ່ວງທີ່ຜ່ານມາ ກໍຄືວ່າ ຊີວິດທີ່ເຂົ້າໃກ້ພະເຈົ້ານັ້ນ ເປັນຊີວິດທີ່ໄດ້ຮັບການຊຳລະໃຫ້ບໍລິສຸດ ທັງໃຈ, ທັງຮ່າງກາຍ ແລ້ວກໍທັງການກະທຳຂອງພວກເຮົາ ກໍຄືການປະພຶດຂອງພວກເຮົາ. ພວກເຮົາຕ້ອງຮັບການຊຳລະໃຫ້ບໍລິສຸດ ເພາະວ່າພະເຈົ້າຊົງເປັນພະເຈົ້າທີ່ບໍລິສຸດ, ທ່ານຜູ້ຟັງ. ຫາກພວກເຮົາບໍ່ຊຳລະຊີວິດຂອງພວກເຮົາໃຫ້ບໍລິສຸດ ໂດຍການຖິ້ມໃຈເກົ່າເອົາໃຈໃໝ່, ໂດຍການປິ່ນຫຼັງໃຫ້ກັບຄວາມບາບ ແລະ ສິ່ງຊົ່ວຮ້າຍ, ພະເຈົ້າກໍບໍ່ໄດ້ພໍໃຈ, ທ່ານຜູ້ຟັງ. ດັ່ງນັ້ນ, ຊີວິດຂອງພວກເຮົາຕ້ອງໄດ້ຮັບການຊຳລະ ໂດຍການຫ່າງໄກຈາກຄວາມຜິດບາບ ແລະ ຊີວິດຂອງພວກເຮົາກໍຈະເຂົ້າໃກ້ພະເຈົ້າ. ສິ່ງທີສອງທີ່ຊີວິດຂອງພວກເຮົາຈະເຂົ້າໃກ້ພະເຈົ້າ ກໍຄືວ່າ ພວກເຮົາຕ້ອງຮັກໃນການນະມັດສະການພະເຈົ້າ, ທ່ານຜູ້ຟັງ. ເຊິ່ງຊົນຊາດອິດສະຣາເອນ ເຊິ່ງເປັນປະຊາກອນຂອງພະເຈົ້າ ໃນສະໄໝກ່ອນ ເຂົາເຈົ້າຈະເຂົ້າໃກ້ພະເຈົ້າໂດຍການໄປທີ່ພະວິຫານຂອງພະເຈົ້າ ເຊິ່ງເປັນສະຖານທີ່ທີ່ພະເຈົ້າຊົງໃຫ້ນາມຊື່ຂອງພະອົງປະທັບຢູ່, ທ່ານຜູ້ຟັງ. ແລ້ວກໍປະຊາກອນຂອງພະເຈົ້າກໍຈະໄປອະທິຖານນະມັດສະການພະເຈົ້າຢູ່ທີ່ພະວິຫານ. ໃນປັດຈຸບັນນີ້ ຊີວິດຂອງພວກເຮົາຢາກເຂົ້າໃກ້ພະເຈົ້າ ກໍຄືໂດຍການທີ່ພວກເຮົານະມັດສະການພະເຈົ້າ. ພະເຈົ້າຊົງປະທັບຢູ່ໃນຊີວິດຂອງບັນດາຜູ້ທີ່ເຊື່ອໃນພະອົງ. ທຸກໆຄົນທີ່ເຊື່ອວາງໃຈໃນອົງພະເຢຊູເຈົ້າ ກໍເປັນພະວິຫານຂອງພະເຈົ້າ. ແລ້ວກໍບັນດາຜູ້ທີ່ເຊື່ອວາງໃຈໃນພະເຢຊູເຈົ້າ ຮ່ວມປະຊຸມກັນນະມັດສະການພະເຈົ້າ. ພະເຢຊູເຈົ້າພະອົງກໍຊົງປະທັບຢູ່ທີ່ນັ້ນ. ນັ້ນກໍຄືພະສັນຍາຂອງພະອົງ, ທ່ານຜູ້ຟັງ. ດັ່ງນັ້ນ, ຊີວິດທີ່ຮັກໃນການນະມັດສະການພະເຈົ້າ ກໍຄືຊີວິດນັ້ນມີຄວາມປີຕິຍິນດີ. ບໍ່ວ່າພວກເຮົາຈະຢູ່ໃສກໍຕາມ, ພວກເຮົາຮ່ວມກັນນະມັດສະການພະເຈົ້າ, ພະອົງກໍຊົງສະຖິດຢູ່ທີ່ນັ້ນ. ຊີວິດຂອງພວກເຮົາອາດຈະມີຄວາມອິດເມື່ອຍ, ມີຄວາມອ່ອນແອ, ຊີວິດຂອງພວກເຮົາລົ້ມລົງໃນຄວາມຜິດບາບ, ໝົດກຳລັງໃຈ, ແຕ່ຢ່າໃຫ້ພວກເຮົາທໍ້ຖອຍໃຈ, ທ່ານຜູ້ຟັງ. ໃຫ້ພວກເຮົາທີ່ຈະເຂົ້າມາເຝົ້າພະເຈົ້າໂດຍການນະມັດສະການພະອົງ. ພະເຈົ້າຊົງເປີດປະຕູ, ພະອົງຊົງເປີດໂອກາດໃຫ້ພວກເຮົາເຂົ້າເຝົ້າພະອົງທຸກມື້, ທຸກວັນເວລາ. ໃນພະທຳເຮັບເຣີບົດທີ 4 ຂໍ້ທີ 16 ໄດ້ກ່າວໄວ້ວ່າ, ດ້ວຍເຫດນັ້ນ, ຈົ່ງໃຫ້ເຮົາທັງຫຼາຍມີໃຈກ້າເຂົ້າໄປເຖິງພະທີ່ນັ່ງແຫ່ງພະຄຸນ, ເພື່ອພວກເຮົາຈະໄດ້ຮັບພະເມດຕາ ແລະ ພົບພະຄຸນທີ່ຈະຊ່ວຍພວກເຮົາໃນເວລາທີ່ຕ້ອງການ. ແມ່ນແລ້ວທ່ານຜູ້ຟັງ, ນີ້ກໍຄື ພະຄຳຂອງພະເຈົ້າກໍຄືພະຄຣິສຕະທຳຄຳພີ ທີ່ໄດ້ເປີດເຜີຍໃຫ້ພວກເຮົາຮູ້ວ່າ ເມື່ອພວກເຮົາມີຄວາມອ່ອນແອ, ເມື່ອຊີວິດຂອງພວກເຮົານັ້ນພ່າຍແພ້, ພວກເຮົາກໍບໍ່ຕ້ອງທໍ້ຖອຍໃຈ, ເພາະວ່າພວກເຮົາມີອົງພະເຢຊູເຈົ້າ ເຊິ່ງເປັນມະຫາປຸໂລຫິດທີ່ມີຊີວິດຕະຫຼອດໄປ. ພະເຢຊູເຈົ້ານັ້ນ ພະອົງຈະຊົງນຳພາພວກເຮົາເຂົ້າໄປເຖິງພະບັນລັງຂອງພະເຈົ້າ, ທ່ານຜູ້ຟັງ. ດັ່ງນັ້ນຈຶ່ງບໍ່ແປກໃຈ ບັນດາຄຣິສຕຽນ ກໍຄືຜູ້ເຊື່ອວາງໃຈໃນພະເຈົ້ານັ້ນ ອະທິຖານທູນອ້ອນວອນ ໂດຍໃຊ້ນາມຊື່ຂອງພະເຢຊູເຈົ້າ, ເພາະວ່າພະເຢຊູເຈົ້າເປັນພະຜູ້ຊ່ວຍໃຫ້ລອດພົ້ນ ແລະ ພະເຢຊູເຈົ້າຊົງເປັນຜູ້ປອບໂຍນ, ເປັນຜູ້ຊ່ອຍເຫຼືອ, ເປັນຜູ້ນຳພາໃນຊີວິດຂອງພວກເຮົາ, ທ່ານຜູ້ຟັງ. ດັ່ງນັ້ນ ໃຫ້ພວກເຮົາທີ່ຈະມີຊີວິດທີ່ໃກ້ຊິດກັບພະເຈົ້າ ໂດຍການທີ່ຮັກໃນການນະມັດສະການພະອົງ, ເຊິ່ງໃນພະທຳເຮັບເຣີ ບົດທີ 10 ຂໍ້ທີ 25 ກໍບອກວ່າ, ຢ່າໃຫ້ພວກເຮົາຂາດການປະຊຸມນະມັດສະການພະເຈົ້າ, ເພາະວ່າຄົນທີ່ຂາດການປະຊຸມ, ຂາດການນະມັດສະການພະເຈົ້ານັ້ນ, ຊີວິດຂອງເຂົາເຈົ້ານັ້ນກໍສົນລະວົນຢູ່ກັບເລື່ອງຂອງໂລກນີ້. ຊີວິດຂອງເຂົາເຈົ້ານັ້ນກໍສົນລະວົນກັບການກິນການຢູ່ ຫຼືວ່າຊີວິດຂອງເຂົາເຈົ້ານັ້ນກໍສົນລະວົນຢູ່ກັບການກິນການຢູ່, ສົນລະວົນຢູ່ກັບການລໍ້ລວງ, ຄວາມສະດວກສະບາຍ ຫຼືວ່າຄວາມທັນສະໄໝຂອງໂລກນີ້ ຈົນຫ່າງຈາກພະເຈົ້າ. ໃນທີ່ສຸດຊີວິດກໍຈົມຢູ່ໃນຄວາມຜິດບາບ, ຊີວິດກໍບໍ່ໄດ້ຮັບການອວຍພະພອນ, ຊີວິດກໍມີຄວາມອ່ອນແອ, ຊີວິດກໍພ່າຍແພ້ໃຫ້ກັບການລໍ້ລວງຕ່າງໆ. ທ່ານຜູ້ຟັງ, ພວກເຮົາຈະສັງເກດເຫັນວ່າ ຄົນທີ່ຂາດການປະຊຸມນະມັດສະການພະເຈົ້າ, ຄົນນັ້ນກໍຈະມີຄວາມໃຈຮ້ອນ, ຄົນນັ້ນກໍຈະມີໃຈຮ້າຍງ່າຍ, ຄົນນັ້ນກໍຈະມັກໄປຫຼິ້ນກິນຟຸມເຟືອຍ, ຄົນນັ້ນກໍມັກຈະເຮັດໃນສິ່ງທີ່ຜິດພາດຫຼາຍໆຢ່າງ, ຄົນນັ້ນກໍຈະມີຊີວິດທີ່ອ່ອນແອ, ເປັນຊີວິດທີ່ບໍ່ມີພະລັງ, ທ່ານຜູ້ຟັງ. ດັ່ງນັ້ນ ເມື່ອພວກເຮົາເຂົ້າໃກ້ພະເຈົ້າໂດຍການນະມັດສະການພະອົງ, ຊີວິດຂອງພວກເຮົາກໍໄດ້ຮັບການເສີມກຳລັງຈາກພະເຈົ້າ, ໄດ້ເຫັນຄວາມຍິ່ງໃຫຍ່ຂອງພະເຈົ້າ, ໄດ້ຮັບການຊ່ອຍເຫຼືອຈາກພະອົງ, ເພາະພະເຈົ້ານັ້ນຊົງເປັນພະເຈົ້າອົງຊົງຊີວິດຢູ່ ແລະ ພະອົງບໍ່ໄດ້ຖືກຈຳກັດ. ທ່ານຜູ້ຟັງທີ່ເຄົາລົບ, ວິທີການທີສາມໃນການທີ່ຈະເຂົ້າໃກ້ພະເຈົ້າ ບໍ່ພຽງແຕ່ການຊຳລະຊີວິດໃຫ້ບໍລິສຸດເທົ່ານັ້ນ, ຊີວິດທີ່ຮັກໃນການນະມັດສະການພະເຈົ້າເທົ່ານັ້ນ. ວິທີການທີສາມກໍຄື ພວກເຮົາຕ້ອງຮັກໃນການຟັງພະຄຳຂອງພະເຈົ້າ, ທ່ານຜູ້ຟັງ. ການຟັງພະຄຳຂອງພະເຈົ້າກໍຄືຄຳສອນໃນພະຄຣິສຕະທຳຄຳພີ. ພວກເຮົາຈະເຫັນວ່າໃນສະໄໝທີ່ພະເຢຊູເຈົ້າຊົງສັ່ງສອນປະຊາກອນຂອງພະອົງ, ມີແມ່ຍິງຄົນໜຶ່ງທີ່ຊື່ວ່າມາລີ, ເຊິ່ງນາງຮັກໃນການຟັງຄຳສອນຂອງພະເຈົ້າ, ເຊິ່ງເຮັດໃຫ້ນາງໄດ້ຮັບພະພອນ ແລະ ເປັນສິ່ງທີ່ພະເຈົ້າຊົງພໍໃຈ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ໃນໂລກນີ້, ໃນຊີວິດຂອງພວກເຮົານັ້ນມີສິ່ງທີ່ຈຳເປັນຫຼາຍຢ່າງທີ່ພວກເຮົາຕ້ອງເຮັດ, ຕ້ອງເຮັດຢ່າງຮີບດ່ວນ, ຢ່າງຮີບຮ້ອນ. ແຕ່ສິ່ງທີ່ສຳຄັນ ແລະ ຈຳເປັນທີ່ສຸດກໍຄື ໃຫ້ພວກເຮົາທີ່ຈະເຂົ້າມາຟັງພະຄຳຂອງພະເຈົ້າກ່ອນ, ທ່ານຜູ້ຟັງ. ໃຫ້ພວກເຮົາວາງພາລະຄວາມໜັກອົກໜັກໃຈ, ຄວາມວຸ່ນວາຍຕ່າງໆໄວ້ກ່ອນ, ແລ້ວກໍເຂົ້າມາຟັງພະຄຳຂອງພະເຈົ້າ. ພະຄຳຂອງພະເຈົ້ານັ້ນຈະປັບປຸງປ່ຽນແປງຄວາມຄິດຈິດໃຈຂອງພວກເຮົາ. ພະຄຳຂອງພະເຈົ້ານັ້ນຈະຊຳລະຊີວິດຂອງພວກເຮົາໃຫ້ສະອາດ, ທ່ານຜູ້ຟັງ. ເມື່ອພວກເຮົາເຊື່ອຟັງພະຄຳຂອງພະເຈົ້າ ແລ້ວກໍປະຕິບັດຕາມ, ຊີວິດຂອງພວກເຮົານັ້ນກໍຈະດຳເນີນໃນທາງທີ່ຖືກຕ້ອງ. ພະຄຳຂອງພະເຈົ້າຍັງເປັນຕະກຽງ ຫຼືວ່າເປັນໄຟສ່ອງທາງໃຫ້ພວກເຮົາທີ່ຈະດຳເນີນໄປໄດ້. ພວກເຮົາຕ້ອງເຊື່ອໃນທຸກຖ້ອຍຄຳໃນພະຄຣິສຕະທຳຄຳພີ, ເພາະວ່າເປັນຖ້ອຍຄຳທີ່ມີລິດເດດ, ທ່ານຜູ້ຟັງ, ເປັນຖ້ອຍຄຳຂອງພະເຈົ້າ. ພະເຈົ້າຈະຊົງເປີດປະຕູໃນການອວຍພອນຊີວິດຂອງພວກເຮົາ, ນຳພາຊີວິດຂອງພວກເຮົາ, ກໍຄືວ່າເມື່ອພວກເຮົາຮຽນຮູ້, ເມື່ອພວກເຮົາເປີດໃຈທີ່ຈະສະແຫວງຫາພະເຈົ້າ, ຊອກຫາພະເຈົ້າຜ່ານທາງຖ້ອຍຄຳຂອງພະອົງ. ຫາກພວກເຮົາຢາກຮູ້ຈັກກັບພະເຈົ້າຫຼາຍຂຶ້ນ, ໃຫ້ພວກເຮົາທີ່ຈະເສຍສະຫຼະເວລາຂອງພວກເຮົາ, ພວກເຮົາຕ້ອງເຂົ້າມາຟັງພະຄຳຂອງພະເຈົ້າ, ອ່ານພະຄຳຂອງພະເຈົ້າ, ເຊິ່ງເປັນການສ້າງຄວາມສຳພັນທີ່ດີຂອງພວກເຮົາກັບພະເຈົ້າ, ທ່ານຜູ້ຟັງ. ນັ້ນກໍຄືຊີວິດທີ່ເຂົ້າໃກ້ພະເຈົ້າ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ຊີວິດທີ່ເຂົ້າໃກ້ກັບພະເຈົ້າ, ທ່ານຜູ້ຟັງ. ພວກເຮົາໄດ້ຮຽນຮູ້ແລ້ວ ມີວິທີການສາມວິທີ ທີ່ຊີວິດຂອງພວກເຮົາສາມາດເຂົ້າເຝົ້າພະເຈົ້າໄດ້, ເຂົ້າໃກ້ພະເຈົ້າໄດ້ ກໍຄືວ່າ ໜຶ່ງ ຊີວິດທີ່ໄດ້ຮັບການຊຳລະໃຫ້ບໍລິສຸດ ທັງຈິດໃຈ, ຮ່າງກາຍ ແລ້ວກໍການກະທຳ. ສິ່ງທີສອງກໍຄືວ່າຊີວິດທີ່ຮັກໃນການນະມັດສະການພະເຈົ້າ. ພວກເຮົາຕ້ອງໃຫ້ຄວາມສຳຄັນໃນການນະມັດສະການພະເຈົ້າ. ຊີວິດຂອງພວກເຮົາກໍໃກ້ຊິດກັບພະເຈົ້າ ແລ້ວກໍຊີວິດຂອງພວກເຮົາກໍໄດ້ໃກ້ຊິດກັບພະອົງ. ແລ້ວກໍສິ່ງທີສາມກໍຄື ພວກເຮົາຕ້ອງຮັກໃນການຟັງພະຄຳຂອງພະເຈົ້າ, ຮັກໃນການທີ່ຈະໃຫ້ຄວາມສຳຄັນກັບພະຄຳຂອງພະເຈົ້າ ກໍຄືພະຄຣິດທຳຄຳພີ ເຊິ່ງເປັນຄຳສອນຂອງພະອົງ. ໃນພະຄຣິດທຳຄຳພີນັ້ນເປັນການເປີດເຜີຍຈຸດປະສົງ, ເປົ້າໝາຍ, ນ້ຳພະໄທຂອງພະເຈົ້າ. ພວກເຮົາສາມາດຮຽນຮູ້ໄດ້. ຂ້າພະເຈົ້າຫວັງຢ່າງຍິ່ງວ່າທ່ານຜູ້ຟັງຈະມີຊີວິດທີ່ເຂົ້າໃກ້ຊິດກັບພະເຈົ້າ. ທ່ານຜູ້ຟັງ, ເມື່ອຊີວິດຂອງທ່ານຜູ້ຟັງເຂົ້າໃກ້ຊິດກັບພະເຈົ້າແລ້ວ ຈະໄດ້ຮູ້ວ່າຊີວິດທີ່ເຂົ້າໃກ້ພະເຈົ້ານັ້ນເປັນຊີວິດທີ່ໄດ້ຮັບການອວຍພະພອນ, ເປັນຊີວິດທີ່ມີຄວາມສະຫງົບສຸກ, ເປັນຊີວິດທີ່ມີຄວາມປີຕິຍິນດີ, ແລ້ວກໍເປັນຊີວິດທີ່ມີພະລັງ, ເປັນຊີວິດທີ່ມີໄຊຊະນະເໜືອຄວາມບາບ, ເໜືອບັນຫາຕ່າງໆ, ເປັນຊີວິດທີ່ຄົນອື່ນຢາກຮຽນຮູ້. ທ່ານຜູ້ຟັງ, ຂອບພະຄຸນພະເຈົ້າ. ທ່ານຜູ້ຟັງທີ່ເຄົາລົບ, ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນມື້ຕໍ່ໄປ. ສະບາຍດີ. ມີຫຼາຍຄັ້ງທີ່ຊີວິດເຮົາປະເຊີນເລື່ອງລາວຮ້າຍໆ, ໂລກກຳລັງສັບສົນວຸ່ນວາຍ, ມັນບໍ່ມີອີ່ຫຍັງແນ່ນອນ, ແຕ່ຊີວິດຂອງເຮົານັ້ນກໍຍັງຄົງມີຄວາມຫວັງ, ເພາະພະເຈົ້າຈະເປັນພະລັງ, ເປັນແສງນຳທາງໃຫ້ເຮົາສູ້ຕໍ່ໄປ. ບໍ່ວ່າຈະພົບຈະເຈີເລື່ອງໃດ, ບອກຕົວເອງໄວ້ວ່າບໍ່ເປັນຫຍັງ, ເຮົາຈະສູ້ດ້ວຍກຳລັງຈາກອົງພະຄຣິດ. ພະອົງຊົງເປັນພະເຈົ້າທີ່ຂ້ານັ້ນໄວ້ວາງໃຈ, ຂ້າບໍ່ຢ້ານກົວເລື່ອງໃດ. ມີພະອົງເປັນທີ່ລີ້ໄພ, ພະອົງປົກຄຸມຂ້າໄວ້ ໃຫ້ຂ້ານັ້ນພົ້ນໂພຍໄພ, ໃຫ້ພົ້ນຈາກສິ່ງຊົ່ວຮ້າຍ. ອັນຕະລາຍໃດໆກໍຕາມ ຈະບໍ່ມີທາງເຂົ້າມາເຮັດໃຫ້ຂ້າລົ້ມລົງ, ເພາະຂ້າມີພະອົງທີ່ຢືນຢູ່ຄຽງຂ້າງຂ້າ, ຂ້າຈະໄວ້ວາງໃຈພະອົງ. ບໍ່ວ່າຈະພົບຈະເຈີເລື່ອງໃດ, ບອກຕົວເອງໄວ້ວ່າບໍ່ເປັນຫຍັງ, ເຮົາຈະສູ້ດ້ວຍກຳລັງ